ຊົມເຊີຍ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ຄືດັ່ງພວກເຮົາຮັບຮູ້ນຳກັນແລ້ວວ່າ ຊັບພະຍາກອນທຳມະຊາດ ລວມທັງສິ່ງທີ່ມີຊີວິດ ແລະ ບໍ່ມີຊີວິດ ມັນເກີດຂຶ້ນ ແລະ ວິວັດທະນາການຂຶ້ນ ແລະ ພ້ອມກັນປ່ອຍປາ ລ້ຽງປາຢ່າງເປັນຂະບວນກວ້າງຂວາງ ແນໃສ່ເຮັດໃຫ້ວັນທີ 13 ກໍລະກົດຂອງທຸກໆປີ ກາຍເປັນວັນບຸນອັນມ່ວນຊື່ນຂອງພວກເຮົາ. ຂ້າພະເຈົ້າເຊື່ອໝັ້ນວ່າ ການປ່ອຍປາ ການຈັດພິທີປ່ອຍປາໃນມື້ນີ້ ຈະເປັນການເສີມຂະຫຍາຍບັນດາແນວພັນປາຊະນິດຕ່າງໆ ໃຫ້ນັບມື້ຈະມີຈຳນວນເພີ່ມຂຶ້ນ, ອອກແມ່ແຜ່ລູກໃຫ້ຫຼາຍຂຶ້ນໃນຂັ້ນຕໍ່ໄປ. ສະນັ້ນ ພວກເຮົາຈົ່ງໄດ້ສືບຕໍ່ພ້ອມກັນປະຕິບັດຄຳຂວັນທີ່ໄດ້ກຳນົດໄວ້. ອັນທີໜຶ່ງ ຊົມເຊີຍວັນປ່ອຍປາ ແລະ ສັດນ້ຳ ສັດປ່າແຫ່ງຊາດ ວັນທີ 13 ກໍລະກົດ. ຈົ່ງພ້ອມກັນປ່ອຍປາ ແລະ ສັດນ້ຳ ສັດປ່າ ຄືນສູ່ທຳມະຊາດ ໃຫ້ມີຄວາມອຸດົມສົມບູນຕະຫຼອດໄປ. ວາລະຕໍ່ໄປ ຂໍຮຽນເຊີນທາງຄະນະປະທານ ພ້ອມດ້ວຍແຂກທີ່ມີກຽດເນາະ ລົງມືປ່ອຍປາ ແລ້ວກະເຊີນທາງອະນຸກຳມະການປ່ອຍປານຳພາຄະນະປະທານເນາະ. ຂໍຮຽນເຊີນເລີຍເນາະ. ມື້ນີ້ກໍຖືວ່າເປັນມື້ທີ່ທາງຄະນະນຳການຈັດຕັ້ງທຸກພາກສ່ວນເຮົາ ໂດຍສະເພາະກະທາງການນຳແຂວງວຽງຈັນເຮົາເນາະ ໄດ້ມີພິທີປ່ອຍປາຄືນສູ່ທຳມະຊາດເນາະ ແລະ ທາງພຸດທະສາສະໜາເຮົາກໍຖືວ່າເປັນການໂຜດສັດເນາະ ເປັນການອະໄພຍະທານຊະນິດໜຶ່ງ ຫຼືວ່າເປັນການສ້າງບຸນສ້າງກຸສົນ ການທີ່ເຮົາເນາະ. ແຕ່ກ່ອນຈະປ່ອຍປາມື້ນີ້ ອາດຕະມາພາບຈະສູດໄຊຍັນໂຕໃຫ້ເນາະ ແລ້ວກະທ່ານຜູ້ວົງເຮົາ ໂດຍສະເພາະກັບປະທານປົກຄອງແຂວງເນາະ ໄດ້ເປັນຜູ້ນຳພາໃນການປ່ອຍປາ. ຫຼັງຈາກນັ້ນກະຄະນະນຳເຮົາ ພ້ອມດ້ວຍພໍ່ແມ່ປະຊາຊົນເຮົາ ການຈັດຕັ້ງເຮົາໄດ້ຮ່ວມປ່ອຍເນາະ. ເອົາ ສະນັ້ນກະໄດ້ເລີກງາມຍາມດີແລ້ວເນາະ ທ່ານຜູ້ວົງເນາະ ໄດ້ປ່ອຍແລ້ວເດີ. ສາທຸ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຈິຕາ ປັນລັງເກ ສິເສ ປະທະວິ ໂພຄາເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸໂຫ